ພີ່ນ້ອງເອີຍເນາະ ສົງໄສບໍ່ໄດ້ພັກທ່ຽງເລີຍ ບໍ່ໄດ້ມານີ້ ຢ້ານເຮັດງານ ອັນກິນເຂົ້າແລ້ວລົງມືເລີຍ. ໂອ້ ໃຊ້ມືດິ້ງແບບນີ້ເລີຍນີ້ເນາະ ອ້າຍເນາະ. ບໍ່ຍາກ ພັດລົມລາວກໍຢູ່ໃນກະໂຕຕະຫຼອດ ເຢັນຕະຫຼອດເລີຍເດ້ ພີ່ນ້ອງເອີຍ. ພັດລົມທາງອ້າຍເພິ່ນນີ້ ຖືວ່າຄັກອະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາ ຄືເກົ່າຄືເດີມ ເພີ່ມເຕີມມາເບິ່ງເຮືອນນ້ອງເຕັງຈິງກ່ອນ ພີ່ນ້ອງ. ອໍ ຊ່າງເຈົ້າສາບເນາະ ເຮືອນນ້ອງເຕັງຈິງໃກ້ຊິແລ້ວແລ້ວ ພີ່ນ້ອງເອີຍເນາະ. ຕອນນີ້ກຳລັງແຕ່ງເສົາຢູ່ເນາະ ຢູ່ທາງດ້ານຫຼັງເຮົານີ້ແຫຼະ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນວ່າງາມສ່ຳໃດເນາະ. ອ້າວ ພີ່ນ້ອງເອີຍເນາະ ໂອ້ ຄັກເລີຍບາດນີ້ເນາະ ໄດ້ການເລີຍບາດນີ້ ພີ່ນ້ອງເອີຍ ຄັກປານຫຍັງເນາະ ເຮືອນນ້ອງເຕັງຈິງເພິ່ນນີ້. ໃສເຈົ້າຂອງເຮືອນຢູ່ໃສເດ້ບາດນີ້? ຄັກໆໆ ໄດ້ການແຫຼະ ພີ່ນ້ອງເອີຍເນາະ. ອະນາຄົດຊິໃສ່ປະຕູມ້ວນລົງ ດຶງຈາກໆເລີຍ ພີ່ນ້ອງເອີຍ ຄັກປານຫຍັງ. ເມື່ອວານນີ້ມຸມນີ້ແລ້ວຮຽບຮ້ອຍເນາະ. ຕູ້ກິນເຂົ້າແລ້ວແຫຼະ ແລ້ວຮຽບຮ້ອຍເນາະ. ເສົານີ້ກໍແລ້ວແລ້ວ ພີ່ນ້ອງເອີຍເນາະ. ອໍ ທາສີເຂົ້າໄປນີ້ ໂອ້ ຄັກເລີຍ. ອັນນີ້ໜ້າຊິຄາດຂາວເນາະ ຄາດສີຂາວ ຖືວ່າແຈ່ມເລີຍ ສອງຄົນຊ່ອຍກັນຄືເກົ່າ. ສະບາຍດີເດີອ້າຍເດີ. ໂດຍ ເນາະ ໂດຍໆ ໂອ້ໂທ້ ພີ່ນ້ອງເອີຍເນາະ ທາງນ້ອງອັນນັ້ນ ສະບາຍດີລະ. ກິນເຂົ້າບໍ່? ກິນເຂົ້າ ຫາກະກິນນ້ຳບໍ່ ຫຼືແນວໃດ? ຫື? ກິນແລ້ວ ຂໍກິນທີ່ເຊົ້າ. ເສີມພະລັງ ກິນນ້ຳ. ຄັກເນາະ ບາດນີ້ເນາະ ເຮັດເສົາແລ້ວ ແລ້ວຄືວ່າແບບງາມເລີຍບາດນີ້ ເຮືອນ ພີ່ນ້ອງເອີຍ. ໄດ້ການເນາະ ເນາະ ແຕ່ງຈິງເນາະ ງາມເນາະ ເຮືອນເຈົ້າເນາະ. ໂດຍ. ບຸນວາດສະໜາ ພີ່ນ້ອງເອີຍເນາະ. ເພິ່ນແຕ່ງເສົາ ເສົາໂຊ ພີ່ນ້ອງເອີຍເນາະ. ມື້ນີ້ເຮັດອັນນີ້ແລ້ວແຫຼະ ພໍບໍ່ອ້າຍ? ວ່າແຕ່ງເສົານີ້ແລ້ວແຫຼະ ພໍບໍ່ບາດນີ້? ເມືອບໍ່? ອໍ ຍັງໂຕນີ້ເນາະ ຍັງຫຼາຍ ຍັງຫຼາຍຢູ່. ຫົວໜ້າຊຸມເຈົ້າມາບໍ່ເຊົ້ານີ້? ມາຢູ່ ເມືອແລ້ວ. ຫົວໜ້າເມືອຮຽບຮ້ອຍຕິ? ເພິ່ນມາເຮັດຢູ່ໃສສະ ແຕ່ງຈິງ? ວ່າຫົວໜ້າລາວມາເຮັດຢູ່ໃສຫວາ? ລາວຄືເມືອໄວແທ້? ບໍ່ຮູ້ ຂ້ອຍຫາກະມາແຕ່ຊັກເຄື່ອງແລ້ວກໍເມືອ ແຕ່ເຊົ້າພຸ້ນລະມາ. ລາວມາແຕ່ເຊົ້າພຸ້ນ? ໂດຍ. ບໍ່ເຫັນລາວ ເນາະ ລາວມາເບິ່ງງານຕິ ລາວມາເບິ່ງງານຊື່ໆຕິເນາະ. ລາວມາເບິ່ງແລ້ວລາວກໍເມືອ ລາວບໍ່ໄດ້ອັນນີ້ ລາວແຕ່ງແຕ່ຢູ່ນີ້ເມື່ອວານນີ້ເດ້. ແຕ່ງເສົາແຕ່ງຫຍັງ ພາກັນລົມກັນລະບໍ່ ອັນເລື່ອງຂຶ້ນເຮືອນ? ຊິຖາມແມ່ເບິ່ງວ່າມື້ອື່ນບໍ່ເຮັດ. ມື້ນີ້ນະແມ່ບອກວ່າບໍ່ທັນ. ບໍ່ທັນບໍ່? ບໍ່ທັນແບບໃດ? ມື້ອື່ນກໍໄດ້ຕິເນາະ. ຄືວ່າ ມື້ນີ້ 13 ກະກຽມບໍ່ທັນ. ມື້ນີ້ 13 13 ຄ່ຳ. ຄືເກົ່າຢູ່ພີ່ນ້ອງເອີຍເນາະ. ເບິ່ງເທິງ ຄືຫຍັງອັນນີ້? ເຂົ້າເປືອກ. ເຂົ້າເປືອກເອົາມາເກືອໄກ່ບໍ່? ໂດຍ. ປູປີແລ້ວກໍນອນໂລດແຫຼະ. ໂອ້ ຄັກອີ່ຫຼີ ເຂົ້າມາແລ້ວຮູ້ສຶກວ່າແບບອັນນັ້ນ ເຢັນດີອະ. ເຮັດການເລີຍເນາະ. ໂທລະສັບໃຜສະເຕັມຢູ່ນີ້ ສາດໄວ້? ໂທລະສັບພໍ່ ໂທລະສັບຂ້ອຍ. ໂທລະສັບອັນນີ້ນະ ມັນຊິເປີດໄດ້ຢູ່ ຕອນຊິເປີດໄດ້ເບິ່ງຢູ່ເລື່ອງໜຶ່ງ ແຕ່ວ່າມັນດັບໄວໂພດ. ໂຄມໄຟໃຜສະ ສາດ? ໂຄມຂ້ອຍ. ໂຄມເຈົ້າ. ພີ່ນ້ອງເພິ່ນກໍມາສາດນຳຢູ່ບໍ່ໄຟ? ສາດ. ເມຍກໍມາສາດ ແຕ່ວ່າຊິສາດບໍ່ຍາວ ຊິສາດມັນບໍ່ຍາວ ຊິສາດ ບໍ່ ຕ້ອງຊື້ປັກສຽບມາອີກ. ໂດຍ. ປັກສຽບລາຄາບໍ່ແພງນະ ດ້າມແສນດ້າມໃດນີ້ແຫຼະ. ຊ່າງວ່າເພິ່ນຊິມາເດີນໄຟກະຍັງບໍ່ໄດ້ມາເດີນ ພີ່ນ້ອງ ປະໃຫ້ເພິ່ນນັ້ນເຮັດອັນນີ້ຫຍັງໃຫ້ມັນແລ້ວກ່ອນເນາະ. ທາງຊ່າງຢ້ານແບບວ່າຢ້ານມັນວົນກັນຫັ້ນນະເນາະ ໃຫ້ເພິ່ນແລ້ວອັນອີ່ຫຍັງ ປູກະຫຼອກກະໂຫຼ ຫຼືວ່າອີ່ຫຍັງແລ້ວກ່ອນນະ. ດຽວໃຫ້ເພິ່ນມາເດີນໃຫ້ນ້ອງ ຫ້ອງນ້ອງແຕງຈິງ ແລ້ວກໍຫ້ອງພໍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າມັນຕ້ອງມີໄຟກະດານໂຕນີ້ນະ ເອົາຊິປ່ຽນອອກ ປ່ຽນກະດານໂຕນີ້ອອກໄປຢູ່ພຸ້ນ ໃຫ້ມັນເປັນກະດານໃຫຍ່ ໃຫຍ່ເລີຍຢູ່ໝ່ອງນີ້. ແບບວ່າອັນນີ້ກໍຊິມີເຊບ ເຊບທີ່ຄັດຢູ່ນີ້ເນາະ ໃຊ້ເຊບທີ່ຄັດນຳ ເວລາອັນນ່າມັນເກີດອີ່ຫຍັງມາ ມັນຊິໄດ້ຕັດກ່ອນເນາະ. ມັນກໍຊິໂອເຄອະພີ່ນ້ອງເອີຍເນາະ. ໂອ້ ມີໄຟມັນກໍສະດວກສະບາຍແບບໜຶ່ງ. ຕູ້ຢອກຕູ້ເຢັນສຽບເອົາໄວ້ພີ້ເລີຍ ຕູ້ເຢັນເອົາໄວ້ຢູ່ມຸມນີ້ ເອົາໄວ້ມຸມ ໄວ້ຢູ່ມຸມນີ້ ມຸມນີ້. ໂດຍ. ເວລາອັນປູອີ່ຫຍັງແລ້ວຮຽບຮ້ອຍ ເອົາມາໄວ້ມຸມນີ້ເລີຍ. ປັກມັນຈະຢູ່ກັບ ປັກມັນ ກະດານ ກະດານ ເອົາໄປໃຫຍ່ກວ່ານີ້. ແມ່ນໆ ກະດານ ເອົາ ແລ້ວແຕ່ເຈົ້າເອົາຫຍັບມາ ຫຼືວ່າເອົາໄວ້ຢູ່ມຸມນັ້ນກໍໄດ້ບໍ່? ເອົາໄວ້ເຢື້ອງໆໝ່ອງນີ້ກໍໄດ້ ບໍ່ຕ້ອງເອົາໄປໃກ້ປະຕູຫຼາຍ ເອົາມາໃກ້ໆໝ່ອງນີ້ ແລ້ວກໍເຮົາຊິວາງຕູ້ເຢັນໄວ້ມຸມນີ້. ໃຫຍ່ແຮງ ກວ້າງແບບອັນນັ້ນພີ່ນ້ອງເອີຍເນາະ ເຮືອນເພິ່ນນີ້ສົມລາຄາຢູ່. 130 ລ້ານນີ້ ແບບວ່າ ອັນນີ້ສີບໍ່? ຮະ? ແມ່ນ. ຫຼືວ່າຖັງເປົ່າບໍ່? ຖັງເປົ່າ. ມັນເປັນຫຍັງ? ສີຫວາ? ສີເດ້ ສີຂາວເດ້. ສີ ເປີດບໍ່ໄດ້ດອກ ປະ ເປັນສີຂາວ TOA ລຸ້ນນີ້ຍັງດີເດ້ ສີມີຍີ່ຫໍ້ 15 ປີພຸ້ນ 15 ປີພຸ້ນ ມັນຢູ່ ສີທາພາຍນອກພາຍໃນ. ໜ້າຊິສີຂາວແຫຼະ ນີ້ເດ້ ອັນນີ້ມັນ ນີ້ ແມ່ນອີ່ຫຼີ ສີຂາວ ນີ້ມັນສີຂາວ ເພາະວ່າ ນີ້ໆ ເຈົ້າທາແມ່ນ ທາສະຫວ່າງຄັກແລ້ວແຫຼະ ເຮືອນແຕງຈິງ. ເຂົາເຈົ້າແຕ່ງເສົາແລ້ວກໍນີ້ຊິເສົາອັນນີ້ ເສົານີ້ລາວກໍຊິແຕ່ງນີ້ ອ້າຍ ອັນເສົານີ້ເຈົ້າກໍແຕ່ງເອງບໍ່? ເສົາໂຕນີ້ນະ ຫຼືວ່າຫົວໜ້າ? ນີ້ ຫົວໜ້າ ຫົວໜ້າບໍ່? ຫົວໜ້າແຕ່ງເນາະ. ປະໃຫ້ຫົວໜ້າແຕ່ງມາເລີຍນີ້. ຄືວ່າແລ້ວ ລາວກໍງານລາວຫຼາຍ ເຫັນລາວບີບແຕໃສ່ຢູ່ບ້ານອັນນັ້ນ ເປັນລົດລາວແຫຼະ. ຍັງເຫຼືອເສົາທາງນີ້ ຍັງຊິໄດ້ແຕ່ງ ເສົາ ແຕ່ງເສົາສອງບໍ່? ຕ້ອງສາມແລ້ວວ່າ ເສົາຕົວນັ້ນນຳ. ແຕ່ງເສົາຕົວນີ້ ຕົວນີ້ ສາມ. ເສົາໂຊ ເພາະເສົາໂຕນີ້ມັນບໍ່ໄດ້ແບບ ຊາຍນີ້ມາລອບສອງລອບນີ້ເດ້ ພີ່ນ້ອງເອີຍເນາະ. ລອບໜຶ່ງເບິດໄປແລ້ວ ຍັງຊິເທພື້ນອີກບາດນີ້ ເທພື້ນນີ້ກໍເອົາຫີນມາອີກ ສັ່ງຫີນສັ່ງຫຍັງມາ. ຕອນແລກໆເຮົາເບິ່ງຄືວ່າອັນນັ້ນເນາະ ບັດພໍໄດ້ໂອບອີ່ຫຍັງເຂົ້າໄປແລ້ວ ໂອ້ ຄັກ ໃຫຍ່ອະລັງການແຮງເລີຍ ໄດ້ແບບ ຄືວ່າຊົງທີ່ເຮົາເວົ້າໄວ້ເລີຍ. ນີ້ແຕ່ງຂຶ້ນໄປ ແລ້ວກະທາສີເຂົ້າໄປ ໃຫຍ່ເດ້ພີ່ນ້ອງເອີຍເນາະ. ເສົາເຮືອນເພິ່ນ ມັນກະເຂົ້າກັບຕົວບ້ານພໍດີເລີຍເນາະ ແມັດກັນເນາະ ຖືວ່າໂອເຄອະ ເຮືອນຫຼັງນີ້ນະ. ເຈົ້າຂອງເຮືອນ ເອົາ ຍັງບໍ່ໄດ້ຮູ້ວ່າ ມື້ອື່ນກໍ 14 ຄ່ຳແຫຼະ ຍັງ ຍັງເຫຼືອໜຶ່ງມື້ ຍັງເຫຼືອໜຶ່ງມື້ ມັນຕ້ອງແຕ່ງອີ່ຫຍັງແດ່ແລ້ວນີ້ນະ. ແມ່ເຈົ້າບໍ່ໄດ້ອັນນັ້ນບໍ່? ຮະ? ມັນຕ້ອງຕຽມໄວ້ໄດ໋ ແຄ່ມີກຸງມີໄກ່ຊື່ຫວາ. ໂດຍ ເປ້ ຕຣຶບນີ້ເຕືອງເອີຍ ຕຣຶບນີ້ເຕືອງ ຕຣຶບນີ້ເຕືອງເອີຍ 14 ຄ່ຳ ປາ 15 ນີ້ 15 ເລີຍປາ ໄປກະເປົາບຸນໄອ້ ໃຫ້ລາວໄປເອົາອອຍຢູ່ຊາຍແດນກ່ອນ ອອຍກັບນອກຫ້ວຍ ອອຍປະກີນເບີດຢາກ ເອົາ ສະບາຍດີ ເອົາ ຈັ່ງໃດກໍເລື່ອງຂຶ້ນເຮືອນຂຶ້ນຊານ ກໍໂຕນ້ອຍວ່າມື້ອື່ນ ໂຕນ້ອຍວ່າມື້ອື່ນບໍ່? ໂດຍ ລາວວ່າຍັງໄປຫາອອຍແດ່ກັບຂຸດໜໍ່ກ້ວຍ ມັດໃສ່ເສົາ ຈັກໜ່ອຍບໍ່ທັນໄດ້ ມັນດັບ ວັນສິນດັບແລ້ວຂຶ້ນບໍ່ໄດ້ເດ້ເຮືອນ ໂດຍ ບໍ່ຮູ້ວ່າມື້ອື່ນມັນເປັນມື້ສຸດທ້າຍບໍ່ ຫຼືວ່າແນວໃດກໍບໍ່ເຂົ້າໃຈດອກ. ມື້ສຸດທ້າຍງານເຂົ້າຢູ່ເຈົ້າ 14 ຄ່ຳໄດ້ມື້ 14 ກໍຂຶ້ນໄດ້ເນາະ ໄດ້ຢູ່ຫວາ ຊິເປັນຫຍັງ ຂຶ້ນໄດ້ແຫຼະ. ເມື່ອວານນີ້ມາພັດຕຽມການບໍ່ທັນເນາະ ມັນຄ່ຳເນາະ ນັ້ນແຫຼະ ມື້ນັ້ນແຫຼະ ຜູ້ເຖົ້າຢູ່ກໍຮູ້ຢູ່ລະວ່າ ຜົວເຈົ້າ ບໍ່ເຄີຍຂຶ້ນເຮືອນ ຮະ ຫາກະໄດ້ເຮືອນຫຼັງດຽວນັ້ນແຫຼະ ເຮືອນຫຼັງດຽວ ໂດຍ ແຕ່ກີ້ແຕ່ກ່ອນເດ້ຊະ ເຮືອນລາວເດ້ຊະ ແຕ່ກີ້ແຕ່ກ່ອນເຮືອນລາວ ຮະ ຢູ່ພຸ້ນກໍເຮືອນຕູບນ້ອຍ ແບບວ່າຢູ່ໃນນີ້ແຫຼະ ຕູບນ້ອຍ ຕູບນ້ອຍແບບໃດ? ຕູບນ້ອຍແບບເຮືອນຫຼັງນັ້ນ ມັນໃຫຍ່ກວ່າໜ້ອຍໜຶ່ງ ລາວເວົ້ານະ ໂດຍ ລາວບໍ່ເຄີຍມີເຮືອນຫຼັງໃຫຍ່ແບບນີ້ບໍ່? ໂດຍ ບໍ່ເຄີຍຂຶ້ນເນາະ ໂດຍ ມີແຕ່ບໍ່ຂຶ້ນເອົາມື້ເອົາເລີກເອົາງາມຍາມດີກໍໂອເຄແລ້ວ ກັບມີກ້ວຍມີອ້ອຍ ແລ້ວກໍເທົ່ານັ້ນແຫຼະ ແລ້ວກໍມີໄກ່ ມີ ກັບເອົາໃບ ໃບຄູນ ໃບຄູນໃບຍໍເທົ່ານັ້ນແຫຼະ ຊິມີອີ່ຫຍັງ ຕົວຄູນ ເຈ້ກີເຈ້ກະດາດ ແຫຼະ ກະດາດນີ້ ຂໍນຳເຂົາ ຂໍນຳໃຜຫາເອົາແຫຼະ ຕົ້ນຄູນແຖວນີ້ຈະອຶດບໍ່ຊະ ບ່ອນທາງແວວກະດາດນະ ບັກຫຼາຍໆ ຊິໄປຂໍເຮັດຫຍັງ? ຂອງມືຖ້າມັນຄໍຕົວຄື ແກຄືໄປອັນແກ ຈະໄດ້ໄປເອົາ ທຳມະດາໃຫ້ຈຳອີ່ຫຍັງ ຮີດຂອງຊຸມເຈົ້າແຫຼະ ບອກລາວ ພໍ່ບ້ານນີ້ວ່າ ພໍ່ວ່າ ພໍ່ຈຳໃຫ້ ພໍ່ຈະບອກໃຫ້ ໂອ້ ຕ້ອງຮຽກໄດ້ສະຫງ່າ ປູນອນໂລດບໍ່ແລງນີ້ ເຊລຳຕູ ບໍ່ແລງ ວ່າມື້ອື່ນເນາະ ແຕ່ເຊລຳຕູ ໄປປຸ້ນລຳ ແຕ່ອອງໄປປຸ້ນລຳ ຄັນລຳຄິດລະບານ ຈະໄປຄິດ ເສົາ ຄິດ ໄດ້ແລ້ວ ງາມແລ້ວບັດນີ້ ງາມລະແຕ່ງເສົາແບບນີ້ ແມ່ນໆ ຖ້າບໍ່ກັນມັນຊິບໍ່ງາມ ມັນຊິເປັນແບບໂຈນໆເລີຍ ຕ້ອງກັນແຫຼະ ເຮົາກໍເວລາເຮົາທາສີ ທາສີຂາວ ແລ້ວກໍເອົາສີໂຕອື່ນໃສ່ ສີໂຕອື່ນໃສ່ ຄາດໆໆໃສ່ ກໍງາມລະ ຍັງປະມານ ໂອ້ ນີ້ສີຫຼາຍມື້ຢູ່ພີ່ນ້ອງເອີຍເນາະ ແບບເພື່ອຊິແລ້ວອະ ຢູ່ພູກະໂລ ພູກະໂລນີ້ກໍເປັນທີມອື່ນອີກບໍ່ ແມ່ນບໍ່ ຊຸມອ້າຍສອງຄົນນີ້ ລາວນີ້ນະ ອ້າຍ ຊຸມເຈົ້າບໍ່ ພູກະໂລກໍໄດ້ ຄິດວ່າອັນຊິເອົາຄົນອື່ນມາອີກ ບໍ່ແມ່ນເນາະ ຊຸມເຈົ້າເນາະ. ໄດ້ເບິດ. ສອງຄົນຊຸມລາວນີ້ແຫຼະຊະເນາະ. ໃຊ້ເວລາຈັກມື້ນະອ້າຍ ປູກະໂລນີ້? ໃຊ້ເວລາຈັກມື້ວ່າປູກະໂລ? ສອງມື້ບໍ່? ສອງມື້ແລ້ວບໍ່? ຮະ? ສອງສາມມື້. ປູກະໂລໄດ໋. ສາມມື້ແລ້ວ. ປູກະໂລສາມມື້. ສາມມື້ ເທຄານ. ສາມມື້ກໍບໍ່ດົນເນາະ. ໂດຍ ກໍໄວຢູ່. ມື້ອື່ນ ມື້ຮືລາວກໍຍັງແປງເສົາເນາະ. ຮອດລະ. ພີ່ນ້ອງເອີຍເນາະ. ແຄປພາບໜ້າຈໍ ຫຼື ຮະ ຊື່ແອັບລັບເວັບມາໄດ້ເລີຍຄັບ. ອ້າວ AI ນີ້ກໍໄດ້ເນາະ. ໂທລະສັບຄູ່ມື້ນີ້ຕ້ອງມີ AI AI ເວົ້າສູນໜຶ່ງກໍບໍ່ໄດ້ພີ່ນ້ອງເອີຍເນາະ. ໄປລຸກເນາະ. ງາມບໍ່ ສາວສີດອກແຄ? ສະບາຍດີ. ງາມ. ຫືມ? ງາມ. ງາມເນາະ. ໂດຍ. ສົມລາຄາຢູ່ຂ້ອຍວ່າເນາະ. ໂດຍ. ເພາະວ່າມັນເຮັດທຸກຢ່າງ ບັດພໍເຮັດແລ້ວມັນກະອອກມາແບບມັນດີຫັ້ນນະພີ່ນ້ອງເອີຍເນາະ. ແລ້ວລະເຮືອນເຈົ້າ? ຍັງບໍ່ແລ້ວບໍ່? ໂດຍ. ນ້າເຂີຍ ເອີຍ ບໍ່ແມ່ນນ້າເຂີຍ ອັນພີ່ເຂີຍຍັງບໍ່ມາເຮັດບໍ່? ໂດຍ. ຄາວຽກ. ໂດຍໆ ຄາວຽກຢູ່ເນາະ. ໂດຍ. ພີ່ນ້ອງເອີຍເນາະ ສົງໄສບໍ່ໄດ້ພັກທ່ຽງເລີຍ ບໍ່ໄດ້ມານີ້ ຢ້ານເຮັດງານ ອັນກິນເຂົ້າແລ້ວລົງມືເລີຍ. ໂອ້ ໃຊ້ມືດິ້ງແບບນີ້ເລີຍນີ້ເນາະອ້າຍເນາະ. ບໍ່ຍາກ. ພັດລົມລາວກໍຢູ່ໃນກະໂຕຕະຫຼອດ ເຢັນຕະຫຼອດເລີຍເດ້ພີ່ນ້ອງເອີຍ. ພັດລົມທາງອ້າຍເພິ່ນນີ້ ຖືວ່າຄັກອະ ເອົາໄດ້ການຢູ່. ກະປະມານນີ້ແຫຼະພີ່ນ້ອງເອີຍເນາະ ທາງເຮືອນນ້ອງເຕັງຈິງເພິ່ນກໍໄດ້ເນາະ ມາອັບເດດໃຫ້ເບິ່ງນຳກັນເນາະ. ທາງເຮືອນນ້ອງເພິ່ນກໍໄດ້ປະມານ 80 ເປີເຊັນແລ້ວແຫຼະເນາະ. ກໍຖືວ່າໄດ້ຕາມເປົ້າຢູ່ພີ່ນ້ອງເອີຍເນາະ. ຄວາມງາມເນາະ ທາງຫົວໜ້າເພິ່ນກໍມາເຮັດແຕ່ບົວອັນນີ້ເນາະ. ແຕ່ມື້ນີ້ມາເບິ່ງລູກນ້ອງແລ້ວໄປເລີຍ ແລ້ວກໍໄດ້ ສົງໄສມີງານທາງອື່ນນຳເນາະ ບໍ່ໄດ້ອັນນັ້ນ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢູ່ດີມີແຮງເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມື້ນີ້ມາອັບເດດເຮືອນຊານລານແປ້ນເນາະ ນ້ອງແຕງຈິງໃຫ້ເບິ່ງນຳກັນແລກໆ ມາເວົ້າເລື່ອງເຮືອນເລື່ອງຊານນ້ອງໃຈດີເພິ່ນນີ້ແຫຼະເນາະ ແຕ່ວ່າບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍເຮືອນຫຼັງນີ້ເນາະໃຫ້ເບິ່ງຫັ້ນນະ. ກໍເລີຍມາລອບໃໝ່ພີ່ນ້ອງເອີຍເນາະ ລອບໃໝ່. ບັດນີ້ກໍເພິ່ນກໍ ໂອ້ຍເນາະ ແຕ່ງເສົາໃກ້ຊິແລ້ວແຫຼະເນາະ ຍັງເຫຼືອນີ້ແຫຼະ ທີ່ເພິ່ນສາບຢູ່ຕອນນີ້ແຫຼະເນາະ. ເລື່ອງເຮືອນເລື່ອງຫຍັງເພິ່ນກໍ ມື້ອື່ນວ່າຊັ້ນເນາະ ເພິ່ນວ່າເພິ່ນຈະຂຶ້ນເຮືອນເນາະ ກຳລັງຫາໃບຄູນໃບຍໍຢູ່ເນາະ ຫາໃບຄູນໃບຍໍມາ ແລ້ວກໍມາຈ້ຳມາຫຍັງ ແລ້ວກໍອັນນັ້ນຂຶ້ນຢູ່ເນາະ. ຖ້າບໍ່ຂຶ້ນຢູ່ ຖ້າບໍ່ຂຶ້ນຢູ່ເດືອນນີ້ນະ ກໍເດືອນ 12 ເນາະ ເດືອນ 12 ຈະຂຶ້ນຢູ່ ກໍແລ້ວແຕ່ເຈົ້າຂອງເຮືອນດອກ ອັນນີ້ກໍ ເນາະ ມັນແລ້ວແລ້ວກໍແລ້ວເນາະ ຄັນວ່າຈະຂຶ້ນນອນກໍຂຶ້ນນອນໂລດແຫຼະເນາະ ເຮົາກໍບໍ່ແມ່ນເຈົ້າຂອງເຮືອນແລ້ວຫັ້ນນະເນາະ ບັດເຮັດແລ້ວກໍເປັນສິດຂອງເພິ່ນແລ້ວເນາະ ເປັນເຮືອນຂອງຊຸມເພິ່ນຫັ້ນນະ. ໂດຍ ຖ້າຢ້ານຝົນຮຳຝົນຮົ່ວໃສ່ກໍກະຕ໊ອບນ້ອຍຕົວນັ້ນກໍຍ້າຍຂຶ້ນມານອນເຮືອນຫຼັງນີ້ແຫຼະ ເຮັດແນວໃດເນາະ. ໂດຍ ມັນຍາມຝົນແລ້ວເດ້ ຍາມຝົນ ຊ່ວງໜ້າແລ້ງກໍຄືຢູ່ ຊ່ວງເດືອນນັ້ນ ເດືອນ 12 ເຮັດ ເຮັດເຮືອນເດືອນ 12 ນະ ຄືເດືອນ 12 ເນາະ. ໂດຍ ເດືອນ 1 ເດືອນ 2 ນີ້ ເດືອນ 2 ຂຶ້ນກໍໄດ້ເຮືອນ. ໄດ້ບໍ່? ໄດ້ ເດືອນ 2 ກັບເດືອນ 12 ແລ້ວກະເດືອນ 4 ເດືອນ 4 ແລ້ວກະເດືອນ 6 ປະມານນີ້ແຫຼະ. ເຂົາເຈົ້າຊິນິຍົມຂຶ້ນຊ່ວງເດືອນ 12 12 ຫາເດືອນ 2 ຂຶ້ນໄດ້ບໍ່ເນາະ? ບໍ່ໄດ້ຕິ? ຂ້ອຍກໍບໍ່ຈັກຄືກັນ. ແຕ່ພໍ່ຕະຈິງວ່າລາວຖືທຳລາວວ່າຂຶ້ນເດືອນ 12 ນະ. ກໍແລ້ວແຕ່ຊຸມເຈົ້າດອກ ຊຸມເຈົ້າຂຶ້ນເດືອນ 12 ກໍຂຶ້ນ. ແບບວ່າເຮົາເຮັດນີ້ແບບວ່າເຮົາຄອບຊື່ ຄອບຂຶ້ນຢູ່ເດ້. ຄອບຂຶ້ນຢູ່ຊື່ໆ. ບັດແລ້ວກໍສະຫຼອງໃໝ່. ໂດຍ. ບໍ່ເປັນຫຍັງ ເຮົາກໍແບບຮອດເວລາເຮົາກໍຂຶ້ນ. ໂດຍ. ສົມມຸດວ່າເດືອນ 12 ຮອດແລ້ວ ເຮົາກໍຫາມື້ຫາເລີກງາມຍາມດີ ແລ້ວກໍຫາພີ່ຫານ້ອງ ຫຼືວ່າຫາຄົນໃກ້ຄຽງນີ້ແຫຼະ ໝູ່ບ້ານໃກ້ຄຽງກັນນີ້ກໍມາອັນນີ້ ມາສະເຫຼີມສະຫຼອງຂຶ້ນບ້ານໃໝ່. ໂດຍ. ເນາະ. ຕອນນີ້ກໍບັນຫາສະເຫຼີມສະຫຼອງບໍ່ໄດ້ແລ້ວ ມັນຈໍ້ແລ້ວ ມັນອີກບໍ່ກີ່ມື້ກໍເບິດເດືອນ 6 ລາວເຮົາແຫຼະເນາະ. ມັນບໍ່ທັນແລ້ວ ມັນບໍ່ທ່ວງບໍ່ທັນແລ້ວ ມີແຕ່ຫາອັນນັ້ນມາໄວໆເນາະ. ໂດຍ. ມື້ນີ້ 13 ແຫຼະ ແຕ່ເປັນໄປໄດ້ນະ ມື້ນີ້ແຫຼະງາມເນາະ ມື້ 13 ນີ້ແຫຼະ 13 14 14 ນີ້ຈັກຊິເປັນມື້ດັບຫຼືບໍ່ລະ ບໍ່ຈັກຄືກັນ. ວ່າຊິຂຶ້ນມື້ນີ້ ແຕ່ວ່າມັນບໍ່ທັນ ຫາຍັງບໍ່ທັນຢູ່. ແລ້ວບໍ່ຫາ ບໍ່ຫາ ບໍ່ຮູ້ຈັກ ຈັກມື້ໃດຊິຂຶ້ນ ບໍ່ຮູ້ຈັກເດືອນ. ອ້າວ ເຮົາກໍເວົ້າຢູ່ເດ້ເມື່ອວານນີ້ ວານນີ້ແບບວ່າຫາບໍ່ທັນ ມັນຄ່ຳນະ. ກໍມື້ນີ້ແຫຼະຫາ ຫາແລ້ວບໍ່? ມື້ນີ້ມື້ແລງພຸ້ນແຫຼະ. ອໍ ໂອເຄ ໂອເຄ ເອົາ ໄປແຫຼະຊະ. ໂດຍ. ຢູ່ດີມີແຮງພໍ່ແມ່ພີ່ນ້ອງເອີຍເນາະ. ດຽວ ອັນ ຈັ່ງວ່າກັນເນາະ. ແຕ່ເປັນຄືເຮົານີ້ກໍຊິບໍ່ຍາກປານໃດ ແຕ່ເປັນຮີດເຮົາ ມັນມື້ງາມແລ້ວກໍຂຶ້ນນອນໂລດ. ອັນນີ້ຕ້ອງຈ້ຳເນາະ ຕ້ອງບອກເນາະ ປະຕູແຫຼະຈ້ຳເນາະ ພໍ່ເຈົ້າແຫຼະເນາະ. ໂດຍ. ບ່າວອັນນັ້ນກໍ ອັນນ່າ ຍັງບໍ່ໄດ້ຂຶ້ນຢູ່ເຮືອນຫຼັງ ຍັງ ເຮືອນໃໝ່ແລ້ວເນາະ ລາວກໍໄດ້ເນາະ. ໂດຍ. ໂອເຄ ເຮົາໄປຫາລາວກ່ອນເດີ ຊະເດີ. ເອົາ ສະບາຍດີ ສະບາຍດີເດີ. ພີ່ນ້ອງເອີຍເນາະ ພົບພໍ້ກັນຄລິບໜ້າຄລິບໃນເນາະ. ທາງເຮືອນນ້ອງແຕງຈິງກໍໄດ້ປະມານນີ້ແຫຼະພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍຖືວ່າວ່ອງໄວພໍສົມຄວນຢູ່ເນາະ ເຮັດວຽກເຮັດງານເນາະ. ຄັນວ່າເພິ່ນມາທຸກມື້ນີ້ ປານນີ້ເພິ່ນໄດ້ຢູ່ແລ້ວ ເພາະວ່າເພິ່ນພັກໄປປະມານ 7 ມື້ແລ້ວພີ່ນ້ອງ ປະມານ 7 ມື້ເນາະ ທີ່ວ່າເພິ່ນບໍ່ໄດ້ມາເຮັດວຽກເນາະ. ຄັນວ່າເພິ່ນມາແບບ ຄືຊ່ວງລາວເວົ້າວ່າ 15 ມື້ນະແລ້ວນະ ແມ່ນແທ້ແບບນັ້ນນະ. ແຕ່ວ່າເພິ່ນຢຸດໄປນຳກໍຄືວ່າບໍ່ໄດ້ນັບເນາະ ປະມານນີ້ແຫຼະ. ເອົາ ໂອເຄ ຢູ່ດີມີແຮງ ພົບພໍ້ກັນພີ່ນ້ອງ ສະບາຍດີເດີພີ່ນ້ອງເດີ.